ສະບາຍດີທ່ານຜູ້ຊົມທຸກໆທ່ານ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເສັ້ນທາງແຫ່ງສາມວັນປະຫວັດສາດ. ພົບກັບສຸນິຕາ ພິມມະສອນ ແລະ ທີມງານມີເດຍລາວ ໃນການໄລຟ໌ສົດໃຫ້ກັບທ່ານຜູ້ຊົມນັ້ນໄດ້ພ້ອມກັນຫວນຄືນປະຫວັດສາດ ໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ. ທ່ານຜູ້ຊົມທີ່ເຄົາລົບ, ມາພົບກັນໃນມື້ນີ້ແມ່ນເປັນວັນສຸກແລ້ວເນາະ, ບຶດດຽວໜຶ່ງທ່ານຜູ້ຊົມ, ວັນທີ 8 ມີນາກໍຫາກໍຜ່ານພົ້ນມາ. ດຽວນີ້ພວກເຮົາກໍກຳລັງນັບຖອຍຫຼັງກ້າວໄປສູ່ການຮ່ວມສະເຫຼີມສະຫຼອງຄົບຮອບ 70 ປີແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວ. ສະນັ້ນ ລາຍການເສັ້ນທາງແຫ່ງສາມວັນປະຫວັດສາດ ພວກເຮົາໄດ້ແຈກເສື້ອມາກໍເປັນເວລາດົນສົມຄວນທ່ານຜູ້ຊົມ, ຈົນວ່າມາເຖິງເທບທີ່ອອກອາກາດໃນວັນນີ້ແມ່ນເທບທີ 17 ແລ້ວທ່ານຜູ້ຊົມ. ເທບທີ 17 ຫຼືວ່າການອອກອາກາດຕອນທີ 17 ຊຶ່ງໃນມື້ນີ້ແມ່ນຕອນທີ່ຊື່ວ່າ ເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ. ເນື້ອໃນເປັນແນວໃດນັ້ນ ທ່ານຜູ້ຊົມຕ້ອງໄດ້ຕິດຕາມຮັບຊົມພ້ອມໆກັນ ເພື່ອພ້ອມກັນລຸ້ນຮັບເສື້ອຈາກທາງລາຍການຂອງພວກເຮົາເນາະທ່ານຜູ້ຊົມ. ແລະ ມື້ນີ້ສຸນິຕາໄດ້ຖືປຶ້ມນີ້ມາໃຫ້ທ່ານຜູ້ຊົມນັ້ນໄດ້ຊົມນຳກັນ, ຊຶ່ງເປັນປຶ້ມກົດລະບຽບຂອງພັກສະໄໝທີ 11 ທ່ານຜູ້ຊົມ. ເຊິ່ງໃນກົດລະບຽບນີ້ພວກເຮົາກໍຈະນຳມາເປັນຄຳຖາມໃຫ້ກັບທ່ານຜູ້ຊົມນັ້ນໄດ້ຖາມ, ເຊິ່ງຖ້າວ່າທ່ານໃດທີ່ຮັບຊົມລາຍການຢູ່ກໍຈະຮູ້ຄຳຕອບໃນລາຍການຂອງພວກເຮົາເນາະ, ໃນລາຍການເສັ້ນທາງແຫ່ງສາມວັນປະຫວັດສາດທີ່ອອກອາກາດຢູ່ໃນປັດຈຸບັນນີ້ທ່ານຜູ້ຊົມ. ທ່ານຜູ້ຊົມ, ພວກເຮົາມາແຊນຳກັນ, ຖ້າວ່າຜູ້ໃດຢາກຈະໄດ້ຮັບເສື້ອ ຕ້ອງໄດ້ຮ່ວມໃນການກົດໄລເພຈເນາະ, ກົດໄລເຂົ້າໄປທີ່ເພຈມີເດຍລາວເດີ, ຂຽນເປັນພາສາອັງກິດເລີຍກໍໄດ້ເນາະ, ຄຳວ່າມີເດຍລາວເນາະ, MEDIA ຍະວ່າງ ແລ້ວກະລາວເນາະ LAOS ແລ້ວທ່ານຜູ້ຊົມກໍສາມາດແບ່ງປັນໃຫ້ກັບຜູ້ອື່ນໄດ້ຮັບຊົມໄປພ້ອມກັນ. ຢ້ຳຕື່ມ, ກົດໄລເພຈເນາະ, ກົດຕິດຕາມເພຈ ແລ້ວກໍກົດແຊເນາະ. ທ່ານຜູ້ຊົມເຂົ້າໄປທີ່ເພຈມີເດຍລາວແລ້ວເນາະ, ຈະເຫັນເພຈຂອງພວກເຮົາ ແລ້ວໄປຄລິກແຊໄວ້ເລີຍເນາະ, ຄລິກແຊໄວ້ເລີຍ ເພື່ອທ່ານຈະຕອບຄຳຖາມໃນຕອນທ້າຍ ແລ້ວທີມງານຈະໄປກວດເບິ່ງ ທ່ານຕອບຖືກ ຕອບໄວ ແລ້ວຈະໄປກວດເບິ່ງວ່າທ່ານນັ້ນໄດ້ແຊເພຈມີເດຍລາວຂອງພວກເຮົາ ແຊໄລຟ໌ສົດຢູ່ບໍ່ໃນປັດຈຸບັນນີ້. ເພາະວ່າຖ້າຜູ້ໃດແຊຖືກຕ້ອງຕາມກະຕິກາ ພວກເຮົາກໍຈະແຈກເສື້ອໃຫ້ເນາະ, ຕອບຖືກແລ້ວກໍຖືກຕາມກະຕິກາ. ຢ້ຳກັນຕື່ມ, ສະນັ້ນຕ້ອງກົດແຊເລີຍເນາະ. ສຸນິຕາແຊແລ້ວເດີເນາະ ຕອນນີ້ເນາະ. ແລ້ວທ່ານຜູ້ຊົມເດ ແຊແລ້ວບໍ່ເນາະ? ແຊລາຍການເສັ້ນທາງແຫ່ງສາມວັນປະຫວັດສາດ ເພື່ອຮ່ວມລຸ້ນຮັບເສື້ອໃນຕອນທ້າຍຂອງລາຍການເດີ. ຕອນທ້າຍຂອງລາຍການເນາະ. ທັກທາຍກັນເຂົ້າມາໄດ້ທ່ານຜູ້ຊົມ, ທ່ານໃດທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້ເນາະ, ທັກທາຍກັນເຂົ້າມາໄດ້ເດີເນາະ ເພື່ອຮັບຊົມລາຍການໄປພ້ອມໆກັນ ແລ້ວກໍຮ່ວມໃນການຕອບຄຳຖາມເນາະ, ຮ່ວມໃນການຕອບຄຳຖາມເອົາເສື້ອເນາະ, ຮ່ວມໃນການຕອບຄຳຖາມເອົາເສື້ອ ຊຶ່ງເປັນເສື້ອທີ່ສວຍງາມເນາະ. ສຸນິຕານຸ່ງນີ້ເປັນເສື້ອໂປໂລຄໍມົນ, ບາງມື້ກໍໃສ່ເປັນເສື້ອໂປໂລເນາະ, ບາງມື້ກໍໃສ່ເປັນເສື້ອຄໍມົນທ່ານຜູ້ຊົມ, ກໍມີຫຼາຍແບບເນາະ, ມີສອງແບບໃຫ້ກັບທ່ານນັ້ນໄດ້ເລືອກ, ສອງຂຶ້ນໄປນີ້ແມ່ນຫຼາຍແລ້ວເນາະ. ສະນັ້ນທ່ານໃດທີ່ວ່າຢາກ ອາດຈະໄດ້ເປັນວົງມົນບໍ່ ຫຼືວ່າເປັນແບບມີຄໍເນາະ, ເນື່ອງໃນໂອກາດຄົບຮອບ 70 ປີແຫ່ງວັນສ້າງຕັ້ງພັກປະຊາຊົນປະຕິວັດລາວນີ້, ທ່ານຜູ້ຊົມໄດ້ເຫັນໂລໂກ້ຢູ່ທີ່ເອິກຊ້າຍຂອງພວກເຮົາເນາະ, ຊຶ່ງເປັນສັນຍະລັກທີ່ບົ່ງບອກວ່າປີນີ້ພວກເຮົາໄດ້ພ້ອມກັນສະເຫຼີມສະຫຼອງຄົບຮອບ 70 ປີແຫ່ງວັນສ້າງຕັ້ງພັກ. ຂອບໃຈຫຼາຍໆເດີ ທີມງານ. ນີ້ເສື້ອແບບນີ້ເນາະ, ຄືສຸນິຕານຸ່ງຜືນນີ້ນະ ເປັນເສື້ອໂປໂລ, ສ່ວນຜືນນີ້ຈະເປັນເສື້ອຄໍມົນ ນຸ່ງແບບສະບາຍເນາະ. ແພເສື້ອ ຂໍຢ້ຳວ່າເປັນແພເສື້ອທີ່ນຸ້ມ, ນຸ່ງສະບາຍ, ນຸ່ງງ່າຍທ່ານຜູ້ຊົມ. ສ່ວນຜືນທີ່ສຸນິຕານຸ່ງນີ້ຈະມີລາຍເນາະ, ລາຍຢູ່ບ່ອນຜືນເສື້ອເປັນຮູບລາຍນາກ. ຂອບໃຈຫຼາຍໆ. ພ້ອມກັນແຊໃນປັດຈຸບັນນີ້ທ່ານຜູ້ຊົມ ເພື່ອລຸ້ນຮັບເສື້ອຈາກລາຍການຂອງພວກເຮົາ ໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ. ອາທິດໜ້າເປັນອາທິດສຸດທ້າຍແລ້ວທີ່ພວກເຮົາຈະແຈກເສື້ອ, ສະແດງວ່າເຫຼືອອີກສີ່ມື້ນັບທັງມື້ນີ້ເນາະ. ມື້ນີ້ວັນສຸກ ພວກເຮົາແຈກຈັນພຸດສຸກເດ້ເນາະ. ສ່ວນວ່າວັນສຸກໜ້າ ພໍດີກົງກັບວັນທີ 21 ເນາະທີມງານເນາະ. ວັນທີ 21 ເພາະວ່າມື້ນີ້ວັນທີ 14 ພວກເຮົາຈະແຈກອີກວັນຈັນເນາະ ວັນທີ 17 ແຈກອີກວັນພຸດວັນທີ 19 ແລ້ວກໍມື້ທີ່ຈະແຈກເສື້ອອີກມື້ສຸດທ້າຍແມ່ນວັນທີ 21 ເນາະ 21 ເດືອນມີນານີ້ ແລ້ວກໍວັນທີ 22 ພວກເຮົາກໍພ້ອມກັນນຸ່ງເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຂອງພວກເຮົາ ໝູນວຽນມາຄົບຮອບ 70 ປີເນາະທ່ານຜູ້ຊົມ. ທີມງານເບິ່ງຈໍໃຫ້ແດ່ ຮູ້ສຶກວ່າຈໍຕັດບໍ່ເນາະ? ຂໍອະນຸຍາດເຂົ້າສູ່ໄລຟ໌ສົດຕໍ່ທ່ານຜູ້ຊົມ, ພໍດີສັນຍານມີບັນຫາໜ້ອຍໜຶ່ງ. ມາສະເຫຼີຍຜູ້ໂຊກດີທີ່ໄດ້ຮັບເສື້ອ ມີຈຳນວນຫົກທ່ານດັ່ງນີ້ເນາະ. ທີມງານຂຶ້ນຈໍເລີຍ. ມີໃຜແດ່ໄດ້ຮັບເສື້ອຕອນນີ້? ທ່ານຜູ້ຊົມ ຖ້າວ່າສັນຍານຢູ່ບ່ອນທ່ານເບິ່ງບໍ່ໄດ້ບໍ ທັກທາຍເຂົ້າມາບອກພວກເຮົາແດ່ ເພາະວ່າມື້ນີ້ພວກເຮົາມີບັນຫາທາງດ້ານເຕັກນິກໜ້ອຍໜຶ່ງແກ່ການອອກອາກາດເນາະ. ທັກກັນເຂົ້າມາເລີຍ ໃນລາຍການຂອງພວກເຮົາເນາະ. ນີ້ແມ່ນຜູ້ໂຊກດີປະຈຳວັນທີເທົ່າໃດທີມງານ? ທີ 12 ບໍ? ທີ 12 ຜ່ານມາເນາະ ມີສຸດທິດາ ໄຊສົມພູ, ມີສາຍຄຳ ພູມມະທັດ, ມີແນະ ວິນເພັດບໍ? ວິນເພັດ ລິ້ງ ນີ ພວງມະນີ. ນີ້ແມ່ນລາຍຊື່ຜູ້ໂຊກດີ. ຂໍໃຫ້ຕິດຕໍ່ກັບຄືນມາທາງເພຈມີເດຍລາວຂອງພວກເຮົາ ແລະ ທ່ານໃດທີ່ໄດ້ຮັບເສື້ອແລ້ວ ນຸ່ງເສື້ອງາມໆ ສົ່ງມາທາງເມສເຊັນເຈີໃຫ້ທີມງານໄດ້ເບິ່ງແດ່ເນາະ ເພາະວ່າທີມງານຢາກຈະຮູ້ວ່າຝາກເສື້ອໄປ ຕອນນີ້ທ່ານໄດ້ຮັບແລ້ວບໍ່ເນາະ. ທັກທາຍກັນເຂົ້າມາໃນເພຈເລີຍ. ໄດ້ຮັບແລ້ວເດີ. ຍົກຕົວຢ່າງວ່າຢູ່ຜົ້ງສາລີນີ້ ທັກທາຍກັນເຂົ້າມາເລີຍ ຫຼືວ່າທ່ານຜູ້ຊົມຮັບຊົມຢູ່ໃສ ໄດ້ຮັບເສື້ອແລ້ວບໍ່ນີ້? ມີຫຼາຍຄົນທັກທາຍມາ ສະບາຍດີ ໂດຍ ສະບາຍດີເດີເນາະ. ມີຫຼຽນທອງ ແພງມະນີ ແຊແລ້ວເດີ ໂດຍ ຂອບໃຈຫຼາຍໆ. ສະບາຍດີ ຂອບໃຈເນາະ. ພວກເຮົາໄປຫາຜູ້ໂຊກດີອີກຕື່ມ. ເມື່ອກີ້ນີ້ໄດ້ໄປແລ້ວສີ່ທ່ານ ມາໄດ້ອີກຕື່ມສີ່ທ່ານ ເປັນແປດທ່ານເນາະ. ສະຫຼຸບແລ້ວແປດທ່ານທີ່ ໝາຍຄວາມວ່າພວກເຮົາລວມຜູ້ໂຊກດີໃນທີ່ຕອບຄຳຖາມຖືກໃນວັນຈັນ ແລ້ວກໍວັນພຸດສອງມື້ລວມໃສ່ກັນ ພໍດີເປັນແປດທ່ານທ່ານຜູ້ຊົມ. ມີອອກຊື່ວ່າ ຍາຢີ PSK ແລ້ວກໍຂໍສະແດງຄວາມຍິນດີກັບ ກິດຕິຍາ ມະຫາວົງ ໂອ້ ຈາກທາງເມືອງໂພນໂຮງເນາະ ກິດຕິຍາ ມະຫາວົງ ຫຼືວ່ານ້ອງຕີ້. ຂອບໃຈ ເຢັນ ຈັນທິສອນ ແລ້ວກໍສະແດງຄວາມຍິນດີນຳ. ຂອບໃຈທີ່ໄດ້ຮ່ວມຕອບຄຳຖາມ ແລ້ວກໍຂໍສະແດງຄວາມຍິນດີນຳທີ່ໄດ້ຮັບເສື້ອ. ສະແດງຄວາມຍິນດີກັບດາວ ອາຊີ ສິດທິວົງ. ຂໍໃຫ້ບັນດາທ່ານຕິດຕໍ່ມາກ່ອນວັນທີ 18 ມີນາ 2025 ທາງເມສເຊັນເຈີ ເພື່ອໃຫ້ທີມງານພວກເຮົານັ້ນໄດ້ຝາກເສື້ອໄປໃຫ້ກັບທ່ານນັ້ນໄດ້ພ້ອມກັນນຸ່ງ ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງພັກຂອງພວກເຮົາ ທີ່ໄດ້ຈາກຄວາມສາມາດຂອງບັນດາທ່ານແກ່ການຕອບຄຳຖາມເນາະ. ແຊແລ້ວເດີ ມາແລ້ວ ຂອບໃຈຫຼາຍໆທີ່ມາເດີ. ສະບາຍດີ ໂດຍ ສະບາຍດີ. ທັກທາຍກັນເຂົ້າມາເລີຍທ່ານຜູ້ຊົມ ຜ່ານເພຈມີເດຍລາວ ໃນການແຈກເສື້ອ ພວກເຮົາຈະແຈກຈົນເຖິງວັນສຸກໜ້າ ແຕ່ວ່າມື້ໜຶ່ງພວກເຮົາຈະແຈກພຽງແຕ່ສີ່ຜືນ. ມື້ນີ້ກໍຈະແຈກສີ່ຜືນ. ໃຜຢາກໄດ້ເສື້ອງາມໆໄປນຸ່ງພ້ອມກັນສະເຫຼີມສະຫຼອງວັນສ້າງຕັ້ງພັກຂອງພວກເຮົາເນາະ. ນຸ່ງແລ້ວຮູ້ສຶກ ຄືສຸນິຕ້ານຸ່ງໄປທາງໃດໃຜກໍຖາມ ຢາກໄດ້ເສື້ອເດ້ ຢາກໄດ້ເສື້ອເດ້. ຢາກໄດ້ຕ້ອງຕອບຄຳຖາມ. ເນັ້ນຕື່ມວ່າຢາກໄດ້ຕ້ອງຕອບຄຳຖາມເນາະ. ຟັງໃນລາຍການຂອງພວກເຮົາ ແລ້ວກໍມາພ້ອມກັນຕອບຄຳຖາມເນາະ. ເອົາລະ ເພື່ອບໍ່ເປັນການເສຍເວລາ, ບາງຄົນບອກວ່າຢາກຈະໄດ້ເສື້ອແລ້ວ, ສະນັ້ນພວກເຮົາມາຟັງເນື້ອໃນຂອງຕອນນີ້ນຳກັນເລີຍ. ມື້ນີ້ບໍ່ມີຊ້ອຍໃຫ້ເລືອກ, ບໍ່ມີຄຳຕອບໃຫ້ເລືອກ, ພຽງແຕ່ທ່ານຕ້ອງຮັບຟັງໃຫ້ດີ ແລ້ວຕອບຄຳຖາມເຂົ້າມາເລີຍເນາະ, ຕອບຄຳຖາມເຂົ້າມາເລີຍເດີ. ມາພ້ອມກັນຮັບຟັງໃນຕອນທີ 17 ເລີຍ ທີ່ຊື່ວ່າ ເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ. ຕະຫຼອດ 70 ປີແຫ່ງການນຳພາ, ພັກເຮົາໄດ້ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ໃນຊຸມປີຕໍ່ໜ້າ, ພັກເຮົາຍິ່ງມີຄວາມຮັບຜິດຊອບອັນໜັກໜ່ວງໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ, ເງິນຕາ, ລວມທັງຄວາມບອບບາງທາງດ້ານເສດຖະກິດມະຫາພາກ, ການເພີ່ມທະວີປະຕິບັດນະໂຍບາຍຫັນປ່ຽນໂດຍສັນຕິຂອງພວກຄົນບໍ່ດີຕໍ່ລະບອບໃໝ່ຂອງພວກເຮົາດ້ວຍຫຼາຍຮູບການ, ປາກົດການຫຍໍ້ທໍ້ໃນສັງຄົມນັບມື້ເກີດຂຶ້ນຢ່າງຕໍ່ເນື່ອງ, ການສຶກສາພົບກັບຄວາມຫຍຸ້ງຍາກ, ຄ່າຄອງຊີບນັບມື້ສູງຂຶ້ນ ແລະ ອື່ນໆ. ແຕ່ດ້ວຍມູນເຊື້ອ ອົງອາດກ້າແກ່ນ, ພັກເຮົາໄດ້ຕັດສິນໃຈນຳພາສືບຕໍ່ຍູ້ແຮງພາລະກິດປ່ຽນແປງໃໝ່ຮອບດ້ານ, ມີຫຼັກການ, ພາປະເທດຊາດກ້າວຂຶ້ນຢ່າງໜັກແໜ້ນສູ່ຈຸດໝາຍກຳນົດໄວ້ໃຫ້ເປັນຈິງ, ດ້ວຍການເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ ດັ່ງນີ້. ໜຶ່ງ, ພັກເຮົາມີຄວາມຈົງຮັກພັກດີ ແລະ ຍຶດໝັ້ນໃນແນວຄິດທິດສະດີມາກເລນິນ, ແນວຄິດໄກສອນພົມວິຫານ. ທ່ານຜູ້ຊົມ, ຢ້ຳຕື່ມວ່າ ພັກເຮົາມີຄວາມຈົງຮັກພັກດີ ແລະ ຍຶດໝັ້ນໃນແນວຄິດທິດສະດີ ກໍຄືແນວຄິດໄກສອນພົມວິຫານ, ທິດສະດີມາກເລນິນເນາະ, ທິດສະດີມາກເລນິນ, ແນວຄິດໄກສອນພົມວິຫານ. ຢ້ຳຕື່ມ ເພາະວ່າເປັນຂໍ້ຄວາມທີ່ສຳຄັນໃນຕອນນີ້ເນາະ. ພັກເຮົາມີຄວາມຈົງຮັກພັກດີ ແລະ ຍຶດໝັ້ນໃນແນວຄິດທິດສະດີມາກເລນິນ, ແນວຄິດໄກສອນພົມວິຫານ ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ບໍ່ຄຳພີຕາຍຕົວ, ແຕ່ຫາກມີຄວາມເປັນເຈົ້າການປະດິດສ້າງໃນການໝູນໃຊ້ທິດສະດີ ແລະ ບົດຮຽນຕ່າງໆ ເຂົ້າກັບເງື່ອນໄຂຕົວຈິງ ແລະ ສະພາບຈຸດພິເສດຂອງປະເທດຊາດ. ພາບປາກົດຢູ່ໜ້າຈໍໃຫ້ກັບທ່ານໄດ້ເຫັນຫວ່າງກີ້ນີ້ເນາະ, ເປັນພາບຂອງທ່ານມາກເລນິນ. ເຊິ່ງພວກເຮົາໄດ້ນຳໃຊ້ທິດສະດີມາກເລນິນ ແລະ ແນວຄິດກໍແມ່ນແນວຄິດໄກສອນ ພົມວິຫານ ກໍແມ່ນປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ທ່ານຜູ້ຊົມ. ເຊິ່ງພວກເຮົາກໍເຫັນໄດ້ເນາະ ແນວຄິດທີ່ມີຫຼາຍດ້ານທີ່ມີຄວາມສຳຄັນຫຼາຍໃນການຝຶກຝົນຫຼໍ່ຫຼອມສ້າງໃຫ້ກັບພະນັກງານຮຸ່ນໜຸ່ມເປັນຜູ້ສືບທອດຮ່ຳຮຽນເອົາເນາະ ຄຸນສົມບັດສິນທຳປະຕິວັດມູນເຊື້ອອັນດີງາມຂອງປະທານໄກສອນ ພົມວິຫານ ແບບແຜນການດຳລົງຊີວິດ ແບບແຜນການເຮັດວຽກ ແລະ ອື່ນໆ. ທ່ານຜູ້ຊົມ, ສຳລັບຂໍ້ໜຶ່ງ ພວກເຮົານຳສະເໜີໄປແລ້ວເນາະວ່າສະພາບບໍ່ຄຳພີຕາຍຕົວ, ແຕ່ຫາກມີຄວາມເປັນເຈົ້າການປະດິດສ້າງໃນການໝູນໃຊ້ທິດສະດີ ແລະ ບົດຮຽນຕ່າງໆ ເຂົ້າກັບເງື່ອນໄຂຕົວຈິງ ແລະ ສະພາບຈຸດພິເສດຂອງປະເທດຊາດ, ມີການຖອດຖອນບົດຮຽນຈາກພຶດຕິກຳ ແລະ ປັບປຸງບູລະນະແນວທາງໃຫ້ມີຄວາມສອດຄ່ອງ. ສຳລັບຂໍ້ສອງ ທ່ານຜູ້ຊົມ, ຂໍ້ສອງກໍແມ່ນຍຶດໝັ້ນ ແລະ ປະຕິບັດຢ່າງຖືກຕ້ອງບັນດາຫຼັກການພື້ນຖານດ້ານການຈັດຕັ້ງ ແລະ ການເຄື່ອນໄຫວຂອງພັກ, ນັ້ນຄືຫຼັກການລວມສູນປະຊາທິປະໄຕ. ເວລາໃດກໍຖືສຳຄັນການເສີມຂະຫຍາຍຄວາມສາມັກຄີເປັນເອກະພາບ ບົນພື້ນຖານແນວທາງນະໂຍບາຍຂອງພັກ, ພັກນຳພາເປັນໝູ່ຄະນະ ບົນພື້ນຖານການແບ່ງງານ ແລະ ມອບໝາຍຄວາມຮັບຜິດຊອບໃຫ້ບຸກຄົນໃນໝູ່ຄະນະ. ຖືສຳຄັນການເສີມຂະຫຍາຍປະຊາທິປະໄຕໄປຄຽງຄູ່ກັບການປະຕິບັດກົດລະບຽບຂອງພັກ ແລະ ລະບອບດຳເນີນຊີວິດການເມືອງ, ຕຳໜິສົ່ງຂ່າວ, ຊ່ວຍເຫຼືອກໍ່ສ້າງກັນ, ຕ້ານລັດທິອາດຍາສິດ, ເຈົ້າໂຄດ ແລະ ອະນາທິປະໄຕໃນພັກ. ສາມ, ພັກເຮົາເວລາໃດກໍຍຶດໝັ້ນໃນທາດແທ້, ຖືປະຊາຊົນເປັນກົກ ແລະ ມີຄວາມຈົງຮັກພັກດີຕໍ່ປະຊາຊົນ, ຕໍ່ປະໂຫຍດລວມຂອງຊາດ. ຖືການສະໜັບສະໜູນຂອງປະຊາຊົນເປັນສິ່ງສຳຄັນ, ຕັດສິນບົດບາດການນຳພາ ແລະ ການກຳອຳນາດຂອງພັກ. ຈາກນັ້ນຈຶ່ງມີຄວາມເປັນເຈົ້າການປັບປຸງແບບແຜນວິທີນຳພາຂອງພັກ, ເຄື່ອນໄຫວຕິດແທດກັບປະຊາຊົນ, ເຄົາລົບສິດເປັນເຈົ້າຂອງປະຊາຊົນ, ເຮັດທຸກສິ່ງທຸກຢ່າງເພື່ອຄວາມຮັ່ງມີຜາສຸກຂອງປະຊາຊົນ ແລະ ຄວາມຮັ່ງມີເຂັ້ມແຂງຂອງປະເທດຊາດ. ສີ່, ພັກສະແດງຄວາມກ້າຫານ, ກ້າປະເຊີນໜ້າກັບບັນຫາຕົວຈິງ, ກ້າຮັບເອົາຄວາມຈິງ ແລະ ກ້າປ່ຽນແປງຕົນເອງ ດ້ວຍການນຳພາເດັດຂາດໂດຍກົງຮອບດ້ານ, ກຳອຳນາດຕາມກົດໝາຍ, ເຊີດຊູລັກສະນະນຳໜ້າຂອງພັກ ແລະ ຄວາມເປັນແບບຢ່າງຂອງສະມາຊິກພັກ, ຄວາມເດັດຂາດເຂັ້ມງວດໃນການຈຳແນກແກ້ໄຂປາກົດການຫຍໍ້ທໍ້ ທີ່ເຮັດໃຫ້ພັກເສື່ອມອິດທິພົນບົດບາດ ແລະ ຂາດຄວາມເຊື່ອໝັ້ນຈາກປະຊາຊົນ. ພັກໄດ້ເປັນເຈົ້າການປັບປຸງປ່ຽນແປງຕົນເອງຢູ່ສະເໝີ, ເອົາໃຈໃສ່ບຳລຸງສ້າງຖັນແຖວສະມາຊິກພັກໃຫ້ມີຄວາມເປັນແບບຢ່າງນຳໜ້າ, ເປັນກຳລັງແຮງສູ້ຮົບໃນທຸກຂົງເຂດວຽກງານ, ທັງຢູ່ຂັ້ນສູນກາງ ແລະ ຂັ້ນຮາກຖານເນາະ, ຂັ້ນທ້ອງຖິ່ນຮາກຖານ, ຖືຄວາມສາມາດເປັນສິ່ງທີ່ສຳຄັນ ແລະ ຖືຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ເປັນສິ່ງຕັດສິນໃນການເລືອກເຟ້ນ ແລະ ນຳໃຊ້ພະນັກງານ. ເຊິ່ງປັດຈຸບັນນີ້ທ່ານຜູ້ຊົມ, ອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 11 ກໍໄດ້ບອກວ່າພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງຕາມຫ້າຫຼັກການ ແລະ ສາມທິດນຳ. ທ່ານຜູ້ຊົມ, ຢ້ຳຂໍ້ຄວາມນີ້ຕື່ມເນາະວ່າ ພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງຕາມຫ້າຫຼັກການ ແລະ ສາມທິດນຳ. ຫ້າຫຼັກການມີຫຍັງແດ່ທ່ານຜູ້ຊົມ? ໜຶ່ງ, ພັກປະຊາຊົນປະຕິວັດລາວຍຶດໝັ້ນລັດທິມາກເລນິນ, ແນວຄິດໄກສອນ ພົມວິຫານ ແລະ ມູນເຊື້ອດີງາມຂອງພັກ ເປັນພື້ນຖານແນວຄິດທິດສະດີຂອງພັກ, ເສີມຂະຫຍາຍລັກສະນະນຳໜ້າ, ລັກສະນະສຶກສາອົບຮົມ ແລະ ລັກສະນະຕໍ່ສູ້ຂອງຊົນຊັ້ນກຳມະກອນ, ກໍ່ສ້າງປັບປຸງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ. ສອງ, ພັກປະຊາຊົນປະຕິວັດລາວຈັດຕັ້ງຕາມຫຼັກການລວມສູນປະຊາທິປະຊອບ, ພັກມີລະບຽບວິໄນເຂັ້ມງວດ, ເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍ ແລະ ລະບຽບການຂອງລັດ, ສະມາຊິກພັກສະເໝີພາບກັນບົນພື້ນຖານກົດລະບຽບພັກ, ກົດໝາຍ ແລະ ລະບຽບການຂອງລັດ. ພັກປະຊາຊົນປະຕິວັດລາວຖືເອົາຄວາມສາມັກຄີເປັນປຶກແຜ່ນ, ບົນພື້ນຖານແນວທາງ, ແຜນນະໂຍບາຍ ແລະ ກົດລະບຽບຂອງພັກ ເປັນຫຼັກການພື້ນຖານຂອງພັກ ເພື່ອປະກັນຄວາມເປັນເອກະພາບທາງດ້ານການເມືອງ, ແນວຄິດການຈັດຕັ້ງ, ການກະທຳຂອງພັກ. ສີ່ເນາະ, ທ່ານຜູ້ຊົມ, ຫຼັກການທີສີ່ ພັກປະຊາຊົນປະຕິວັດລາວຖືເອົາປະຊາຊົນເປັນກົກ, ຮັບໃຊ້ປະຊາຊົນດ້ວຍຄວາມບໍລິສຸດສັດຊື່, ເຄື່ອນໄຫວຕາມແນວທາງມະຫາຊົນຂອງພັກ, ອີງໃສ່ມະຫາຊົນ ແລະ ຜ່ານຂະບວນການປະຕິວັດຂອງມະຫາຊົນ ເພື່ອກໍ່ສ້າງ ແລະ ຂະຫຍາຍພັກ. ຫ້າ, ພັກປະຊາຊົນປະຕິວັດລາວຖືເອົາການຕິຊົມຕົນເອງ, ຕິຊົມກັນເປັນກົດເກນແຫ່ງການຄົງຕົວ ແລະ ຂະຫຍາຍຕົວຂອງພັກ. ນີ້ແມ່ນຫ້າຫຼັກການ. ສ່ວນວ່າສາມທິດນຳເນາະ, ສາມທິດນຳປະກອບມີຄື ທ່ານຜູ້ຊົມ, ໜຶ່ງ, ກໍ່ສ້າງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ ທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນການນຳພາຂອງພັກ, ເພີ່ມທະວີວຽກງານປ້ອງກັນພັກ, ເດັດດ່ຽວຕ້ານການເສື່ອມຄຸນທາດການເມືອງພາຍໃນພັກ. ສອງ, ການກໍ່ສ້າງປັບປຸງພັກຕ້ອງຖືເອົາຄຸນນະພາບເປັນກົກ, ຮັບເອົາຜູ້ທີ່ດີເດັ່ນ, ມີມາດຕະຖານ ແລະ ເງື່ອນໄຂຄົບຖ້ວນເປັນສະມາຊິກພັກ, ເດັດດ່ຽວເອົາຜູ້ເສື່ອມຄຸນປ່ຽນທາດອອກຈາກພັກ. ພັກບູລະນະ ແລະ ພັດທະນາຕົນເອງຢ່າງບໍ່ຢຸດຢັ້ງ ເພື່ອໃຫ້ທຽບທັນກັບຄວາມຮຽກຮ້ອງຕ້ອງການແຫ່ງການນຳພາຂອງພັກໃນແຕ່ລະໄລຍະ. ສາມ, ສົມທົບແໜ້ນລະຫວ່າງການເພີ່ມທະວີການນຳພາຂອງພັກກັບການເຊີດຊູຄວາມສັກສິດໃນການຄຸ້ມຄອງຂອງລັດ, ເສີມຂະຫຍາຍບົດບາດເປັນເຈົ້າຂອງແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ບັນດາອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງສັງຄົມ. ນີ້ກໍແມ່ນຫ້າຫຼັກການ ແລະ ສາມທິດນຳເນາະ, ເຊິ່ງເນື້ອໃນທ່ານຜູ້ຊົມກໍສາມາດຄົ້ນຄວ້າອ່ານຕື່ມໄດ້ທີ່ກົດລະບຽບພັກປະຊາຊົນປະຕິວັດລາວ ຫຼືວ່າການເຊື່ອມຊຶມເນື້ອໃນເອກະສານຕ່າງໆເນາະທ່ານຜູ້ຊົມ. ແລະ ນີ້ກໍແມ່ນທັງໝົດຂອງຕອນທີ 17 ທີ່ນຳສະເໜີຕໍ່ກັບທ່ານຜູ້ຊົມ ໃຫ້ທຸກຄົນນັ້ນໄດ້ຮັບຊາບ ແລະ ກໍພ້ອມກັນກະກຽມທີ່ຈະໄດ້ຮ່ວມໃນການຕອບຄຳຖາມແລ້ວເນາະ. ພວກເຮົາມາສູ່ການຕອບຄຳຖາມເລີຍທ່ານຜູ້ຊົມ ເພື່ອເປັນການປະຢັດເວລາເນາະ. ຄຳຖາມພວກເຮົາປາກົດຢູ່ໃນໜ້າຈໍປັດຈຸບັນນີ້, ພັກເຮົາມີແນວຄິດຍຶດໝັ້ນໃນທິດສະດີໃດ? ທີມງານ, ຄຳຖາມບໍ່ຖືກ. ທ່ານຜູ້ຊົມ, ຄຳຖາມແມ່ນ ພັກເຮົາມີຄວາມຈົງຮັກພັກດີ ແລະ ຍຶດໝັ້ນໃນແນວຄິດ ແລະ ທິດສະດີໃດເນາະ? ພັກເຮົາຍຶດໝັ້ນໃນແນວຄິດ ແລະ ທິດສະດີໃດເນາະ? ແນວຄິດ ແລະ ທິດສະດີໃດ? ໃຫ້ຕອບກັນເຂົ້າມາເລີຍໃນຕອນນີ້ເນາະ. ຄຳຖາມທີໜຶ່ງທີ່ກຳລັງຖາມຢູ່ ໃຫ້ຕອບເຂົ້າມາຕອນນີ້ເລີຍວ່າ ພັກເຮົາເນາະ ຍຶດໝັ້ນໃນແນວຄິດທິດສະດີໃດເນາະ? ໃຫ້ຕອບກັນເຂົ້າມາເລີຍເດີ ຜູ້ໃດທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້ເນາະ. ພັກເຮົາຍຶດໝັ້ນໃນແນວຄິດທິດສະດີໃດເນາະ? ຕອບແນວຄິດກ່ອນກໍໄດ້ ທິດສະດີກ່ອນກໍໄດ້ເນາະ. ໃຫ້ຕອບກັນເຂົ້າມາໃນປັດຈຸບັນນີ້ ບໍ່ມີຄຳຕອບໃຫ້ເລືອກ ພຽງແຕ່ທ່ານຕອບເຂົ້າມາ. ສອງຄົນທີ່ຕອບໄວ ແລະ ຕອບຖືກກໍແມ່ນໄດ້ຮັບເສື້ອຈາກພວກເຮົາໄປເລີຍເນາະທ່ານຜູ້ຊົມເນາະ. ຕອບກັນເຂົ້າມາເລີຍເດີ ໃນປັດຈຸບັນນີ້ກຳລັງລໍຖ້າເບິ່ງວ່າໃຜຈະເປັນຜູ້ທີ່ຕອບຖືກ ແລ້ວກໍໄດ້ຮັບຟັງເນື້ອໃນໃນຕອນທີ 17 ພວກເຮົາໄດ້ນຳສະເໜີໄປ. ກຳລັງພິມຢູ່ບໍ່? ພິມກັນເຂົ້າມາເລີຍເນາະ ພິມກັນເຂົ້າມາເລີຍວ່າ ພັກເຮົາ ທ່ານຜູ້ຊົມ ພັກເຮົາໄດ້ຍຶດໝັ້ນໃນແນວຄິດ ແລະ ທິດສະດີໃດ? ສະບາຍດີທີ່ກຳລັງຮັບຊົມໄລຟ໌ສົດຢູ່ເດີເນາະ ທຸກໆທ່ານ ຕອບກັນເຂົ້າມາເລີຍເດີໃນຕອນນີ້ເນາະ. ພັກເຮົາໄດ້ຍຶດໝັ້ນແນວຄິດ ແລະ ທິດສະດີໃດເນາະ? ຍຶດໝັ້ນແນວຄິດ ແລະ ທິດສະດີໃດ? ຂໍອະໄພຫຼາຍໆເດີ ອິນເຕີເນັດເພິ່ນວ່າຫຼຸດອີກແລ້ວ. ໂດຍ ຂໍອະນຸຍາດນຳທ່ານຜູ້ຊົມເນາະ. ເຕັກນິກຂອງພວກເຮົາມື້ນີ້ມີບັນຫາໜ້ອຍໜຶ່ງ. ມີຄົນຕອບເຂົ້າມາແລ້ວ ຍຶດໝັ້ນໃນແນວຄິດໄກສອນ ພົມວິຫານ ທິດສະດີມາກເລນິນ. ມີຄົນຕອບເຂົ້າມາແລ້ວ ຕອບຍຶດໝັ້ນ. ມີຄົນຕອບເຂົ້າມາແລ້ວເນາະທີມງານ. ຮູ້ສຶກວ່າຕອບນີ້ແມ່ນຖືກບໍ່ ຫຼືບໍ່ຖືກ? ຈັ່ງໃດພວກເຮົາມາສະເຫຼີຍນຳກັນ. ແຕ່ຖ້າຜູ້ໃດຮັບຟັງລາຍການແລ້ວກໍເບິ່ງໃນຕອນທີ່ສຸນິຕາຢ້ຳ ກໍຄົງຈະຮູ້ວ່າຄຳຕອບແມ່ນອັນໃດທີ່ເປັນຄຳຕອບທີ່ຖືກເນາະ. ມີຄົນຕອບເຂົ້າມາ ມີແຕ່ທີມງານໄດ້ກວດເບິ່ງຕື່ມວ່າໄດ້ແຊບໍ່ເນາະ ໃນຕອນທ້າຍ. ຖ້າວ່າເພິ່ນແຊກໍແມ່ນໄດ້ເນາະ. ຕືດໆ ໝົດເວລາໃນການຕອບຂໍ້ໜຶ່ງແລ້ວ. ທີມງານບອກວ່າໄດ້ຄົບແລ້ວເດີ ແລ້ວກໍໄດ້ເປັນຜູ້ໃໝ່ໆທີ່ກຳລັງຮັບຊົມລາຍການຢູ່. ຂອບໃຈຫຼາຍໆ. ຈັກໜ້ອຍພວກເຮົາມາສະເຫຼີຍຄຳຕອບນຳກັນ. ແຕ່ທີມງານບອກວ່າມີຄົນຕອບຖືກ ຖືກເກືອບເບິດເລີຍ. ໄປຄຳຖາມທີສອງເລີຍ. ຄຳຖາມທີສອງ ທ່ານຜູ້ຊົມຖາມວ່າ ພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງເນາະ ມີຈັກຫຼັກການ ແລ້ວກໍມີຈັກທິດນຳ? ພຽງແຕ່ຕອບຕົວເລກເຂົ້າມາກໍໄດ້ເນາະ ວ່າຈັກຫຼັກການ ແລ້ວກໍຈັກທິດນຳເນາະທ່ານຜູ້ຊົມເນາະ. ພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງ ຈັກຫຼັກການ ຈັກທິດນຳເນາະ? ພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງ ມີຈັກຫຼັກການ ມີຈັກທິດນຳເນາະ ໃນກົດລະບຽບຂອງພັກສະໄໝທີ 11 ນີ້? ຕອບກັນເຂົ້າມາເລີຍຕອນນີ້. ໂຕນີ້ແຮ່ງງ່າຍເນາະ ໂຕນີ້ແຮ່ງງ່າຍ ເພາະວ່າສຸນິຕາຫາກໍນຳສະເໜີເນາະ ນຳສະເໜີເນື້ອໃນຫາກໍຜ່ານໄປເມື່ອກີ້ນີ້ເນາະ. ໂດຍຜູ້ໃດທີ່ວ່າຕອບມາແລ້ວຕອບຖືກໃນຕອນທຳອິດແລ້ວ ທີມງານວ່າຈະຂໍເປັນຜູ້ໃໝ່ເນາະ. ແອັກເຄົາໜຶ່ງສາມາດຕອບຄຳຖາມໄດ້ເທື່ອດຽວເນາະ ແລ້ວກະຄັ້ງດຽວເທົ່ານັ້ນເດີ ຂໍອະນຸຍາດນຳທ່ານຜູ້ຊົມ. ມີຄົນຕອບມາແລ້ວເນາະ ຕອບຂໍ້ສອງເດີ. ຕອບກັນເຂົ້າມາເລີຍຕອນນີ້ ຕອບກັນເຂົ້າມາເລີຍ. ຫຼາຍຄົນແມ່ນຕອບຖືກ ຮູ້ສຶກດີໃຈທີ່ທຸກຄົນນັ້ນໄດ້ເບິ່ງລາຍການ ແລ້ວກໍໄດ້ຮ່ວມກັນຕອບເນາະ. ທີມງານມີຄົນຕອບຖືກແລ້ວເນາະ ຖືກ ແລ້ວກໍມີຫຼາຍຄົນອີກ ຕ່າງແຕ່ວ່າທ່ານໄດ້ແຊບໍ່? ຖ້າວ່າຍັງບໍ່ໄດ້ແຊ ຕອນນີ້ຂຽວຮີບຮ້ອນໄປແຊເລີຍເນາະ ຫຼືວ່າຈົບລາຍການແລ້ວໄປແຊນີ້ ຖືວ່າທີມງານວ່າຈະບໍ່ທັນ. ຖ້າທ່ານແຊຕອນນີ້ຍັງທັນ ເພາະວ່າກະຕິກາຂອງພວກເຮົາແມ່ນຕອບໄວ ຕອບຖືກເນາະ ໄວ ຖືກ ແລະຕ້ອງແຊ. ສະນັ້ນທີມງານຍັງຈະໄດ້ໄປກວດເບິ່ງວ່າໜ້າເຟສບຸກຂອງທ່ານໄດ້ແຊບໍ່ ພ້ອມກັນແຊລາຍການເສັ້ນທາງແຫ່ງສາມວັນປະຫວັດສາດຫຼືບໍ່ເນາະ. ແລ້ວກໍມີຄົນຕອບຖືກແລ້ວ ສະນັ້ນຂໍອະນຸຍາດຕຶດໆ ປິດການຕອບຄຳຖາມເລີຍເດີເນາະ ປິດການຕອບຄຳຖາມເລີຍເນາະ ເພາະວ່າພວກເຮົາເອົາພຽງແຕ່ສອງທ່ານເທົ່ານັ້ນເນາະ. ເນາະ ສອງທ່ານຜູ້ທີ່ຕອບຖືກ ສົ່ງມາຕອນນີ້ອີກຕື່ມໄດ້ບໍ່? ໄດ້ ໄດ້ ເພາະມັນມີຜູ້ເກົ່າທີ່ຕອບຖືກແດ່ເນາະ. ສະນັ້ນຕອນນີ້ໃຫ້ທຸກຄົນນັ້ນໄດ້ຮ່ວມໃນການລຸ້ນຮັບເສື້ອເນາະ ໂດຍສະເພາະກໍແມ່ນຫຼາຍໆຄົນ ບໍ່ວ່າຈະຢູ່ທີ່ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງພວກເຮົາ ຫຼາຍກົມກອງ ບໍ່ວ່າຢາກໄດ້ເສື້ອ ສຸນິຕາກໍບອກວ່າຕ້ອງຕອບຄຳຖາມເນາະ ຕ້ອງຕອບຄຳຖາມ ຄືແອັກເຄົາຂອງທາງອ້າຍທິດສະຫວັດຂອງພວກເຮົາທີ່ກຳລັງຊົມຢູ່ບໍ່ເນາະ ອ້າຍທິດສະຫວັດກໍຮ່ວມຕອບຄຳຖາມເພື່ອລຸ້ນຮັບເສື້ອໃນມື້ນີ້ຈາກລາຍການຂອງພວກເຮົາເນາະ. ດີໃຈ ຂອບໃຈທີ່ພວກເຮົານັ້ນໄດ້ມີສ່ວນຮ່ວມກັບກິດຈະກຳຂອງພວກເຮົາ ເພື່ອເຮັດໃຫ້ລາຍການເສັ້ນທາງແຫ່ງສາມວັນປະຫວັດສາດ ໄດ້ສົ່ງຕໍ່ຂໍ້ມູນຂ່າວສານເລື່ອງລາວສາມວັນປະຫວັດສາດສູ່ຄົນຮຸ່ນໃໝ່ ໄດ້ພ້ອມກັນຮ່ຳຮຽນເອົາ ແລະທີ່ສຳຄັນກໍແມ່ນພະນັກງານສະມາຊິກພັກໄດ້ພ້ອມກັນຄົ້ນຄວ້າເຊື່ອມຊຶມເນື້ອໃນເອກະສານ ແລະກໍໄດ້ເຂົ້າໃຈກ່ຽວກັບບົດບາດການນຳພາຂອງພັກ ຄືດັ່ງມື້ນີ້ເນາະ ເປັນຕອນທີ່ສຳຄັນອີກໜຶ່ງຕອນເນາະ ເປັນຕອນທີ 17 ທີ່ພວກເຮົານັ້ນໄດ້ພ້ອມກັນຮັບຮູ້ກ່ຽວກັບຂໍ້ມູນເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວຂອງພວກເຮົາເນາະ. ຕອນນີ້ຄົບແລ້ວບໍ່ທີມງານ? ຄົບແລ້ວເນາະ. ຂອບໃຈຫຼາຍໆ. ຕຶດໆ ຂໍອະນຸຍາດປິດການຕອບເນາະ ແລ້ວກໍຂອບໃຈທຸກຄົນທີ່ວ່າໄດ້ຮ່ວມຕອບຄຳຖາມ ແລ້ວກໍບາງຄົນຕອບຖືກ ແຕ່ຫຼາຍຄົນເດ້ນີ້ທ່ານຜູ້ຊົມທີ່ວ່າຕອບຊົມຢູ່ເດີ. ຂອບໃຈຫຼາຍໆເດີ ອ້າຍທິດສະຫວັດທີ່ກຳລັງຮັບຊົມຢູ່ ຂອບໃຈຫຼາຍໆ. ແລ້ວກໍແສງຄຳ ສາລີວັນ ເພິ່ນກໍຕອບຄືກັນ. ໂອ້ ຫຼາຍຄົນຕອບເຂົ້າມາ ຂອບໃຈຫຼາຍໆ. ລຸ້ນນຳກັນວ່າທ່ານຈະເປັນຜູ້ໂຊກດີຫຼືບໍ່ເນາະ. ຂອບໃຈທຸກທ່ານທີ່ກຳລັງຮັບຊົມ. ຖ້າວ່າຢູ່ຕ່າງແຂວງກໍທັກທາຍເຂົ້າມາໄດ້ເນາະ ບອກວ່າຢູ່ຈຳປາສັກເດີ ອາກາດຮ້ອນຫຼາຍບໍ ຢູ່ອັດຕະປື ຢູ່ເຊກອງ ຫຼືວ່າຢູ່ທາງພາກເໜືອເນາະ ຫຼືວ່າຈະຢູ່ທາງພາກກາງຂອງພວກເຮົາບໍ ບໍລິຄຳໄຊ ກໍທັກທາຍກັນເຂົ້າມາໃນລາຍການເສັ້ນທາງແຫ່ງສາມວັນປະຫວັດສາດເນາະ. ສຳລັບຕອນນີ້ການຕອບຄຳຖາມໝົດແລ້ວ ທ່ານຜູ້ຊົມ ຂອບໃຈຫຼາຍໆ. ມາສະເຫຼີຍຄຳຕອບທີ່ຖືກຕ້ອງ ສະເຫຼີຍເນາະ. ຄຳຕອບຂອງພວກເຮົາ ຄຳຕອບທີ່ຖືກຕ້ອງສຳລັບຄຳຖາມທີໜຶ່ງທີ່ພວກເຮົາໄດ້ຖາມກ່ຽວກັບແນວຄິດ ແລະ ທິດສະດີເນາະ ທີ່ພັກເຮົາເນາະ ໄດ້ຍຶດໝັ້ນແນວຄິດທິດສະດີໃດ ກໍແມ່ນແນວຄິດໄກສອນ ພົມວິຫານ ທິດສະດີມາກເລນິນ ເປັນຄຳຕອບທີ່ຖືກຕ້ອງ. ຊົມເຊີຍເດີ ຂອບໃຈຫຼາຍໆ. ແລ້ວກໍໄປຕອບຂໍ້ສອງເລີຍທ່ານຜູ້ຊົມ. ຂໍ້ສອງທີ່ໄດ້ຖາມກ່ຽວກັບເລື່ອງຫຼັກການເນາະ ຫຼັກການແລ້ວກໍທິດນຳທີ່ວ່າພັກເຮົາໄດ້ມີການປັບປຸງຕົນເອງ ມີຈັກຫຼັກການ ມີຈັກທິດນຳເນາະ. ຄຳຕອບທີ່ຖືກຕ້ອງ ພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງຕາມຫ້າຫຼັກການ ແລະ ສາມທິດນຳນະ. ຂໍ້ນີ້ຫຼາຍຄົນຕອບຖືກເລີຍ ບໍ່ມີຜູ້ໃດຕອບຜິດເນາະ ເພາະວ່າເຫັນຢູ່ໃນຄອມເມັນຂອງບັນດາທ່ານທີ່ວ່າໄດ້ຮ່ວມຕອບຄຳຖາມ. ດີໃຈ ແລ້ວກໍຂອບໃຈທີ່ທຸກທ່ານນັ້ນໄດ້ມີສ່ວນຮ່ວມ ແລ້ວກໍມ່ວນຊື່ນໃນລາຍການເສັ້ນທາງແຫ່ງສາມວັນປະຫວັດສາດພວກເຮົາທີ່ມາແຈກເສື້ອ ແລະ ອາທິດໜ້າພວກເຮົາຈະແຈກສຸດທ້າຍແລ້ວເດີເນາະ. ອາທິດໜ້າແມ່ນອາທິດສຸດທ້າຍແລ້ວ ໃຜຈະເປັນຜູ້ໂຊກດີທີ່ຈະໄດ້ຮັບເສື້ອຈາກພວກເຮົາ ເພື່ອພ້ອມກັນນຸ່ງເສື້ອຢ່າງສວຍງາມ ຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວທີ່ຈະໝູນວຽນມາຄົບຮອບ 70 ປີ ທ່ານຜູ້ຊົມ. ຊຶ່ງວ່າວັນສ້າງຕັ້ງພັກຈະໃຫ້ພວກເຮົານັ້ນໄດ້ພ້ອມກັນຫວນຄືນອະດີດ ເລື່ອງລາວອະດີດ ເພື່ອລະນຶກເຖິງບຸນຄຸນ ບົດຮຽນ ຄຸນງາມຄວາມດີຂອງບັນພະບຸລຸດຂອງພວກເຮົາເນາະ ແລະ ພວກເຮົາເປັນຄົນຮຸ່ນໜຸ່ມກໍຕ້ອງໄດ້ພ້ອມກັນປະກອບສ່ວນໃນການສ້າງສາ ແລະ ພັດທະນາປະເທດຊາດ ຜືນແຜ່ນດິນທີ່ພວກເຮົາຢູ່ໃຫ້ມີຄວາມສະຫງົບປອດໄພ ແລ້ວກໍໄດ້ຮັບການພັດທະນາ. ສຳລັບຕອນນີ້ ສຸນິຕາ ພິມມະສອນ ພ້ອມດ້ວຍທີມງານ ຈະຕ້ອງຂໍລາໄປກ່ອນ, ແຕ່ສຸດທ້າຍກໍຕ້ອງຂໍຂອບໃຈມາຍັງທ່ານຜູ້ຊົມທຸກໆທ່ານທີ່ຮັບຊົມໄລຟ໌ສົດ, ຂອບໃຈມາຍັງຜູ້ໃຫ້ການສະໜັບສະໜູນລາຍການ ເປັນຕົ້ນກໍແມ່ນຂໍຂອບໃຈມາຍັງທະນາຄານ JDB ຫຼືວ່າທະນາຄານຮ່ວມພັດທະນາ, ຂໍຂອບໃຈມາຍັງ PTL Holding ຂອບໃຈຫຼາຍໆເດີ PTL Holding, ຂອບໃຈມາຍັງທະນາຄານ ST ຫຼືວ່າ ST Bank ຂອບໃຈເປັນຢ່າງສູງ, ຂອບໃຈມາຍັງທາງລາວໂທລະຄົມມະນາຄົມມະຫາຊົນ ຫຼືວ່າລາວເທເລຄອມ ຂອບໃຈຫຼາຍໆເນາະ ທີ່ວ່າໄດ້ຮ່ວມສະໜັບສະໜູນເປັນສ່ວນທີ່ສຳຄັນໃຫ້ແກ່ລາຍການເສັ້ນທາງແຫ່ງສາມວັນປະຫວັດສາດ. ສຳລັບຕອນນີ້ເນາະ ລາຍການຂອງພວກເຮົາຈະຕ້ອງຂໍລາໄປກ່ອນ. ຂໍໃຫ້ທ່ານຜູ້ຊົມນັ້ນໄດ້ຮັບປະທານອາຫານທ່ຽງແຊບໆ ແລ້ວກໍວາງແຜນໄປທ່ຽວວັນເສົາວັນອາທິດດ້ວຍຄວາມເບີກບານມ່ວນຊື່ນ, ຮັກສາສຸຂະພາບໄປພ້ອມ, ປະຕິບັດວຽກງານໄປນຳ ໃຫ້ປະສົບຜົນສຳເລັດຍິ່ງໆຂຶ້ນໄປເນາະ. ລາຍການເສັ້ນທາງແຫ່ງສາມວັນປະຫວັດສາດ ຊີ້ນຳໂດຍກົມສື່ມວນຊົນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ພວກເຮົາພ້ອມທີ່ຈະຜະລິດຂໍ້ມູນຂ່າວສານທີ່ເປັນທາງການ, ຂໍ້ມູນຂ່າວສານຈາກຂອບເຂດທົ່ວປະເທດ ນຳສະເໜີຕໍ່ທ່ານຜູ້ຊົມຜ່ານເພຈມີເດຍລາວ. ຕອນນີ້ ສຸນິຕາ ພິມມະສອນ ແລະ ທີມງານລາໄປກ່ອນ. ພົບກັນໃໝ່ໃນມື້ວັນຈັນ. ຂໍຂອບໃຈ. ສະບາຍດີ. ບາຍບາຍ.